ຮຽບຮ້ອຍແລ້ວ ສີມືຊ່າງຂອງເພື່ອນເນາະ. ອັນນີ້ເປັນບ້ານເພື່ອນ ນີ້ ໂອ້ ສີມືຂອງລາວບໍ່ແມ່ນຍ່ອຍເດ້ ບໍ່ທຳມະດາ. ອັນນີ້ຈະເປັນສີມືຊ່າງຊຸມໄກ່ ຫຼືວ່າກຸມໄກ່ເນາະ ຊຸມທີ່ອັນຂັງໄກ່ ເຮັດໂດຍໄມ້ໄຜ່. ຕົວນີ້ຖືວ່າສານເປັນທີ່ຮຽບຮ້ອຍ ສຳເລັດຮູບແລ້ວ ຖືວ່າສວຍງາມໃຫຍ່ອະລັງການງານສ້າງຂອງຫັດຖະກຳ ນະວັດຕະກຳເນາະ ຂອງສີມືຂອງເພື່ອນ. ຖືວ່າໄມ້ສົດໆເນາະ ຕັດມາໃໝ່ ມັນຈະອອກແນວສີສະໄຕຂຽວໆເນາະ ງາມໆ. ໂອ້ຍ ຍິ້ມຫຼໍ່ຈັງເລີຍ ນີ້. ເອົາ ຕ້ອງໃສ່ເຫຼັກລົດມັດໃຫ້ມັນແໜ້ນໜາເນາະ ໃຫ້ມັນແໜ້ນໜາ. ໂອ້ ສຸດຍອດເລີຍ ແໜ້ນໜາ ມີຄຸນນະພາບ ໄດ້ຄຸນນະພາບດີເນາະ ແໜ້ນໜາດີ. ເອົາເຫຼັກລົດມັດເລີຍນີ້ ອະລັງການງານສ້າງຂອງຊ່າງສີມືຊຸມໄກ່ ກຸມໄກ່. ຮຽບຮ້ອຍເລີຍ. ອໍ ຍັງອີກໄມ້ຊີ້ໜຶ່ງ. ຕອນນີ້ກໍເກັບງານ. ໄດ້ຈັບຊ່ວຍເນາະ ຕ້ອງຊ່ວຍຄົນລະໄມ້ຄົນລະມື. ນີ້ເກັບງານ ຍັງອີກຊີ້ໜຶ່ງກໍເກັບງານເລີຍ. ໂອ້ ມັນບໍ່ຫຼຸດອອກຈາກແລ້ວ ເພາະວ່າໄກ່ມັນບໍ່ມີແຮງທີ່ຈະດັນເອົາໄມ້ມັນອອກເນາະ. ສຸດຍອດເລີຍ ງາມແລ້ວ ງາມແລ້ວ ຊຸມໄກ່ ຊຸມໄກ່ ກຸມໄກ່ ສານໃໝ່ໆ ສຳເລັດຮູບແລ້ວບັດນີ້. ລະດັບຊ່າງຂອງໝູ່ເນາະ ຖືວ່າສວຍງາມອະລັງການງານສ້າງ.